115 ປີ ທີ່ສິດທິຄວາມເທົ່າທຽມລະຫວ່າງຍິງຊາຍ ແຕ່ຍັງເຮັດບໍ່ໄດ້ເຕັມສ່ວນ. ວັນແມ່ຍິງສາກົນ 8 ມີນາ ແມ່ນເຫດການການເມືອງທີ່ສຳຄັນໃນຍຸກນັ້ນ, ເປັນຂີດໝາຍແຫ່ງໄຊຊະນະ ອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຂອງຕົນ ນັບແຕ່ມື້ນັ້ນຈົນເຖິງວັນນີ້. ນັບແຕ່ສ້າງຕັ້ງວັນທີ 8 ມີນາ 1910 ມາຮອດປັດຈຸບັນ 8 ມີນາ 2025 ມີອາຍຸຄົບຮອບ 115 ປີ, ແຕ່ເຫດການຕ່າງໆ ໃຫ້ເປັນວັນສິດທິເທົ່າທຽມທາງເພດນັ້ນ ຍັງຝັງເລິກໃນຈິດໃຈ, ເປັນຕົ້ນແມ່ນ ເຫດການປະທ້ວງໄດ້ເປັນໄປຢ່າງນອງເລືອດດຸເດືອດຮຸນແຮງ ໃນວັນທີ 8 ມີນາ 1857 ຈົນເຮັດໃຫ້ແມ່ຍິງຈຳນວນ 119 ຄົນ ທີ່ພວມປະທ້ວງຢູ່ໃນສະຖານທີ່ໂຮງງານເສຍຊີວິດ ຍ້ອນຖືກວາງເພີງໄຟໄໝ້ໂຮງງານ. ຕໍ່ຈາກນັ້ນມາ, ຂະບວນການຕໍ່ສູ້ໄດ້ກຳເນີດເກີດຂຶ້ນຢ່າງລຽນຕິດ, ຄືໃນວັນທີ 8 ມີນາ 1899 ກຳມະກອນແມ່ຍິງໄດ້ພາກັນລຸກຮືຂຶ້ນ ເພື່ອຄັດຄ້ານການໃຫ້ຄ່າແຮງງານຕ່ຳ, ການເຮັດວຽກຫຼາຍຊົ່ວໂມງ ແຕ່ພັດໄດ້ຄ່າແຮງຕ່ຳ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປະກັນສຸຂະພາບ. ນອກຈາກນັ້ນ, ເຂົາເຈົ້າຍັງຖືກດູຖູກ, ໝິ່ນປະໝາດ, ຖືແມ່ຍິງເປັນສິນຄ້າ, ເປັນເຄື່ອງຫຼິ້ນ, ທັງເຕະ, ທັງຕີ, ທັງຂົ່ມຂືນຊຳເລົາ, ທັງໄລ່ອອກວຽກ ໃນເວລາຖືພາ, ເວລາເກີດລູກ ຫຼື ເວລາເຈັບເປັນ ກໍບໍ່ໄດ້ຮັບການປິ່ນປົວ. ມາໃນວັນທີ 8 ມີນາ 1908 ມີແມ່ຍິງຈຳນວນ 1,500 ຄົນ ໄດ້ພ້ອມກັນເດີນຂະບວນປະທ້ວງ ເພື່ອທວງໃຫ້ນາຍຈ້າງຫຼຸດຜ່ອນຊົ່ວໂມງເຮັດວຽກ, ໃຫ້ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດການອອກສຽງເລືອກຕັ້ງ ແລະ ສະໝັກເລືອກຕັ້ງ ພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ, ໝາຍເຖິງເສດຖະກິດ ແລະ ຊີວິດການເປັນຢູ່ຕ້ອງດີຂຶ້ນ. ພໍມາຮອດປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນທີ່ໂກເປນຮາກ ນະຄອນຫຼວງຂອງປະເທດເດນມາກ, ໂດຍມີຜູ້ແທນເຂົ້າຮ່ວມ 100 ກວ່າຄົນຈາກ 17 ປະເທດ ໄດ້ພ້ອມກັນຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ແລະ ນີ້ຄືປະຫວັດສາດ ຫຼືວ່າທີ່ໄປທີ່ມາຂອງວັນທີ 8 ມີນາ ວັນແມ່ຍິງສາກົນ. ສຳລັບ ສປປ ລາວ ເຮົາແລ້ວ, ພັກ ແລະ ລັດຖະບານໄດ້ຖືເອົາວັນດັ່ງກ່າວເປັນວັນສຳຄັນທາງສາກົນວັນໜຶ່ງ, ຈຶ່ງໄດ້ອະນຸຍາດໃຫ້ເປັນວັນພັກລັດຖະການໜຶ່ງວັນ, ອັນສາເຫດກໍຍ້ອນວ່າ ເພື່ອຍົກສູງບົດບາດຂອງແມ່ຍິງລາວ, ກໍຄືແມ່ຍິງໃນທົ່ວໂລກ, ເຊິ່ງໃນແຕ່ລະປີ ເມື່ອເຖິງວັນນີ້ ແມ່ນມີການສະເຫຼີມສະຫຼອງດ້ວຍກິດຈະກຳຕ່າງໆ ເພື່ອລະນຶກເຖິງເຫດການ, ເຊິ່ງລ້ວນແຕ່ເປັນກິດຈະກຳທີ່ດີ. ນອກນີ້ ກໍພາກັນອີເລີເກີກກາກໄປໃນທາງການໂພສລົງອອນລາຍ ວ່າຮັກແມ່ຈັ່ງຊັ້ນຈັ່ງຊີ້ ແລ້ວກໍພາກັນພາແມ່ຍິງໄປທ່ຽວເຮັດກິດຈະກຳຕ່າງໆຕາມສົມຄວນ. ແຕ່ຢ່າງໃດກໍຕາມ, ຕະຫຼອດໄລຍະ 115 ປີຜ່ານມານັ້ນ, ບໍ່ໄດ້ໝາຍຄວາມວ່າຜູ້ຊາຍຈະມີຄວາມຮູ້ດ້ານສິດເສລີພາບຂອງແມ່ຍິງ, ຄວາມເທົ່າທຽມທາງເພດເກີດຂຶ້ນ 100 ເປີເຊັນໃນສັງຄົມໂລກ. ຍັງມີການຂົ່ມເຫງ, ມີການໃຊ້ອຳນາດຂົ່ມຂູ່ດ້ວຍກຳລັງ, ດ້ວຍພຶດຕິກຳ. ບາງສັງຄົມ, ແມ່ຍິງຍັງຂາດສິດທິເສລີພາບທາງດ້ານການສະແດງອອກ. ສ່ວນ ສປປ ລາວ ເຮົາກໍເຊັ່ນດຽວກັນ, ຍັງມີຈຳນວນບໍ່ໜ້ອຍທີ່ເກີດມີການໃຊ້ອຳນາດ, ຂາດສິດທິເສລີພາບ, ແມ່ຍິງຍັງຢູ່ພາຍໃຕ້ອຳນາດຂອງເພດຊາຍ. ນອກຈາກນີ້, ຍັງມີເຫດການໃຊ້ຄວາມຮຸນແຮງທາງກາຍ, ການຂົ່ມຂືນກະທຳຊຳເລົາ ແລະ ກົດຂີ່ທາງຈິດໃຈຕໍ່ແມ່ຍິງ. ໃນປີໜຶ່ງໆ ມີຫຼາຍສິບຄະດີທີ່ມີການຮ້ອງຟ້ອງເລື່ອງທຳຮ້າຍຮ່າງກາຍ, ການນອກໃຈ ແລະ ການປະພຶດທີ່ບໍ່ເໝາະສົມຕໍ່ເພດຍິງ, ເຊິ່ງລ້ວນແລ້ວແຕ່ໜ້າເປັນຫ່ວງ. ສິ່ງທີ່ຄຽງຄູ່ກັບການສະເຫຼີມສະຫຼອງ ແລະ ການລະນຶກເຖິງເຫດການປະຫວັດສາດນັ້ນ, ທິດກຳກໍຢາກໃຫ້ມີການປູກຈິດສຳນຶກຄວາມເທົ່າທຽມທາງເພດຢູ່ໃນສັງຄົມລາວເຮົາ ທຸກໆວັນ, ເລີ່ມແຕ່ລະດັບຄອບຄົວ, ຜົວເມຍ, ລູກ ແລະ ເພື່ອນຮ່ວມງານ, ເປີດໃຈໃຫ້ກວ້າງ, ຟັງຄຳຄິດຄຳເຫັນ, ຝຶກຈິດໃຈໃຫ້ສູງສົ່ງ ແລະ ໃຫ້ກຽດໃນຖານະມະນຸດ ແລະ ສັກກະຍະພາບ ໂດຍບໍ່ກ່ຽວຂ້ອງກັບທາງເພດ, ເພື່ອເຮັດໃຫ້ຄວາມສຳນຶກກ່ຽວກັບຄວາມສະເໝີພາບລະຫວ່າງຍິງຊາຍເຂົ້າເຖິງສ່ວນເລິກຂອງຈິດໃຈ, ລຶບລ້າງແນວຄິດ ແລະ ພຶດຕິກຳທີ່ມີອະຄະຕິ, ກີດຂວາງບໍ່ໃຫ້ແມ່ຍິງເຂົ້າເຖິງການມີຊີວິດທີ່ດີ, ບໍ່ວ່າໃນຊຸມຊົນ ຫຼື ສະຖານທີ່ເຮັດວຽກເຮັດງານໃນທຸກສາຂາອາຊີບ. ບໍ່ແມ່ນຮອດມື້ຈຶ່ງມາສະຫຼອງກັນໃນປີລະຄັ້ງ, ແລ້ວບັນຫາຕ່າງໆກໍຍັງມີ. ບົດຄວາມໂດຍ ທິດກຳ.